ທ່ານຜູ້ຊົມທີ່ເຄົາລົບ, ຄົນລາວແມ່ນເຊື້ອຊາດໜຶ່ງທີ່ມີປະຫວັດຄວາມເປັນມາອັນຍາວນານ. ວິຖີຊີວິດຂອງຄົນລາວແມ່ນຕິດພັນກັບຄວາມເຊື່ອຖືທີ່ຢັ່ງເລິກລົງຢູ່ໃນຈິດໃຈຂອງຄົນລາວບັນດາເຜົ່າ, ໂດຍປາສະຈາກບໍ່ໄດ້ແມ່ນສາສະໜາ, ໄສຍະສາດ ແລະ ຄວາມເຊື່ອໃນຊີວິດຫຼັງຄວາມຕາຍ. ມື້ນີ້ ຍິ້ມຫວານສະຕູດິໂອ ຈະມາເປີດລາຍການທີ່ມີຊື່ວ່າ ເລື່ອງເລົ່າລາວ ໂດຍຈະນຳເອົາເລື່ອງເລົ່າຕ່າງໆ ທີ່ມາຈາກຄວາມຈິງ ແລະ ຕຳນານ ທີ່ມີລັກສະນະຄວາມເປັນລາວໆ ກໍຄືຕຳນານທີ່ປະສົມປະສານກັບຄວາມເຊື່ອຖືຂອງຄົນລາວໃນເລື່ອງໄສຍະສາດ ໂດຍປາສະຈາກບໍ່ໄດ້ ກໍຄືເລື່ອງຂອງຜີ ແລະ ວິຊາອາຄົມຕ່າງໆ ທີ່ເຮັດໃຫ້ມີຫຼາຍໆເລື່ອງລາວເກີດຂຶ້ນ ແລະ ໄດ້ເລົ່າກັນສືບທອດມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຊິ່ງເລື່ອງທຳອິດທີ່ຈະມາເລົ່າເປີດສາກ ຂໍເປັນເລື່ອງທີ່ເກີດຂຶ້ນກັບຕົນເອງເລີຍ. ແນ່ນອນວ່າມັນແມ່ນເລື່ອງ ບ້ານແຫ່ງຄວາມຈິບຫາຍ ຕອນທີ 1 ສຽງດັງຈາກຊັ້ນສອງ. ເຫດການເກີດຂຶ້ນໃນຕອນທີ່ຂ້າພະເຈົ້າອາຍຸໄດ້ 16 ປີ ໃນປີ 2009 ທີ່ບ້ານຫຼັງໜຶ່ງ ເຊິ່ງອ້າຍເຂີຍ ແລະ ເອື້ອຍຂອງຂ້າພະເຈົ້າໄດ້ເຊົ່າບ້ານເກົ່າໆຫຼັງໜຶ່ງແຖວໆອຸມຸງ ເຊິ່ງເຫັນວ່າມີທຳເລດີ ສາມາດປັບປຸງເປັນບ້ານພັກໃຫ້ແຂກ ທີ່ອ້າຍເຂີຍຄິດວ່າສາມາດຫາໄດ້ຈາກປະສົບການທີ່ເປັນຜູ້ຈັດການໂຮງແຮມມາຫຼາຍປີ. ດັ່ງນັ້ນຈຶ່ງໄດ້ຕັດສິນໃຈໃຊ້ເງິນທີ່ຫາມາໄດ້ທັງຊີວິດເພື່ອເຊົ່າ ແລະ ປັບປຸງບ້ານດັ່ງກ່າວໃຫ້ມີຄວາມສວຍງາມ ແລະ ພ້ອມທີ່ຈະຮັບແຂກໄດ້. ຈົນໃນທີ່ສຸດ ບ້ານຫຼັງດັ່ງກ່າວກໍສຳເລັດໄປສ່ວນໜຶ່ງ, ຍັງເຫຼືອພຽງແຕ່ຫ້ອງໜຶ່ງທີ່ຢູ່ຊັ້ນສອງ ເຊິ່ງເປັນຫ້ອງທີ່ກວ້າງກວ່າໝູ່, ແຕ່ສະພາບຫ້ອງກັບຊຸດໂຊມ. ສິ່ງທີ່ເອີ້ນວ່າໂຊມນັ້ນ ກໍເພາະວ່າພື້ນຫ້ອງດັ່ງກ່າວແມ່ນມີຄວາມໂດກຈົນບໍ່ສາມາດທີ່ຈະເຂົ້າໄປທຳຄວາມສະອາດ ຫຼື ປັບປຸງໄດ້ ນອກຈາກຈະປ່ຽນໄມ້ໃໝ່ທັງໝົດ. ຫຼັງຈາກນັ້ນ ກໍໄດ້ພາກັນຫາມື້ຫາຍາມ ເພື່ອເຮັດພິທີຂຶ້ນເຮືອນໃໝ່ຕາມຮີດຄອງ. ໂດຍມື້ນັ້ນເປັນມື້ວັນສິນ 15 ຄ່ຳ, ແມ່ຂອງຂ້າພະເຈົ້າໄດ້ນິມົນເອົາພະທີ່ວັດອຸມຸງມາເຮັດພິທີຕາມປົກກະຕິ. ຫຼັງຈາກຄູບາກັບວັດແລ້ວ, ແມ່ຂອງຂ້າພະເຈົ້າໄປວາງຜັກເຂົ້າເພື່ອໄຫວ້ເຈົ້າຖິ່ນເຈົ້າຖານແຖວໆໜ້າບ້ານ. ແລ້ວກໍໄດ້ຈຸດທູບຈຸດທຽນປະໄວ້ ໂດຍບ່ອນທີ່ຜັກເຂົ້ານັ້ນວາງໄວ້ ເປັນບ່ອນທີ່ທຸກຄົນຜ່ານໄປມາສາມາດເຫັນໄດ້ເປັນຢ່າງດີ. ແຕ່ດ້ວຍເຫດໃດກໍບໍ່ສາມາດຮູ້ໄດ້, ທຽນທີ່ຈຸດໄວ້ໄດ້ໄໝ້ເອົາພະທາດທີ່ວາງຮອງທຽນນັ້ນ ແລະ ຂ້ອຍເອງກໍເປັນຄົນເຫັນ ແລະ ກໍແລ່ນໄປມອດໄຟດັ່ງກ່າວ. ແຕ່ພວກເຮົາກໍບໍ່ໄດ້ສົນໃຈ. ຖ້າຫາກເປັນປັດຈຸບັນນີ້, ໂດຍສ່ວນໂຕຄິດວ່າ ເຫດການທີ່ໄຟໄໝ້ນັ້ນ ເຈົ້າຖິ່ນເຈົ້າຖານອາດຕ້ອງການສື່ສານຫຍັງບາງຢ່າງກັບພວກເຮົາ. ແຕ່ໃນມື້ນັ້ນ ພວກເຮົາບໍ່ໄດ້ສົນໃຈຫຍັງ, ຄິດພຽງແຕ່ໄຟກໍໄໝ້ຕາມທຳມະຊາດຂອງມັນ ເມື່ອຄົນບໍ່ເຫັນ. ເມື່ອມືດຄ່ຳລົງ, ແມ່ຂອງຂ້າພະເຈົ້າໄດ້ກັບບ້ານ. ສ່ວນພວກເຮົາມີອ້າຍເຂີຍ, ເອື້ອຍ, ຂ້າພະເຈົ້າ ແລະ ຫຼານ ກໍພາກັນຢູ່ເພື່ອເຝົ້າບ້ານດັ່ງກ່າວ. ໃນຕອນຫົວຄ່ຳ ພວກເຮົາສີ່ຄົນໄດ້ພາກັນນັ່ງກິນເຂົ້າຢູ່ຊັ້ນລຸ່ມໜ້າເຄົາເຕີ, ເຊິ່ງໃນຂະນະນັ້ນເອງ ພວກເຮົາກໍໄດ້ຍິນສຽງດັງ ຄ້າຍໆກັບສຽງໄມ້ສອງທ່ອນຕົກລົງໄລຍະຫ່າງໄລ່ເລ່ຍກັນ ດັງມາຈາກຊັ້ນສອງ ເຊິ່ງເປັນຫ້ອງທີ່ໂຊມທີ່ສຸດ. ແຕ່ດ້ວຍຄວາມທີ່ຕອນນັ້ນເປັນຊ່ວງຫົວຄ່ຳ ຍັງມີສຽງລົດ ແລະ ສຽງຄົນທ່ຽວທາງ ກໍເລີຍເຮັດໃຫ້ພວກເຮົາບໍ່ໄດ້ຄິດຫົວຊາວ່າມາຈາກຊັ້ນສອງດັ່ງກ່າວ ແລະ ຄິດວ່າມາຈາກບ້ານຂ້າງໆ ເຊິ່ງຫ່າງຈາກບ້ານຂອງພວກເຮົາປະມານ 5 ແມັດ, ດ້ວຍຄວາມທີ່ເປັນເຮືອນໄມ້ຄືກັນ ກໍເລີຍບໍ່ໄດ້ເອົາໃຈໃສ່. ດ້ວຍເຫດຜົນດັ່ງກ່າວ ພວກເຮົາກໍໄດ້ພາກັນກິນເຂົ້າຕໍ່ໂດຍບໍ່ສົນໃຈ. ຫຼັງຈາກນັ້ນ ເມື່ອກິນເຂົ້າແລ້ວ ພວກເຮົາກໍພາກັນປ່ຽນຜຽນກັນໄປອາບນ້ຳ. ຫຼັງຈາກພາກັນອາບນ້ຳໝົດທຸກຄົນແລ້ວ, ຂ້າພະເຈົ້າກັບຫຼານພາກັນນັ່ງເກັບແກ່ນຕາເວັນກິນ, ສ່ວນອ້າຍເຂີຍກັບເອື້ອຍກໍພາກັນມ້ຽນເຄື່ອງຕ່າງໆໃຫ້ເປັນລະບຽບ. ໃນຂະນະດຽວກັນນັ້ນ, ສຽງດັ່ງກ່າວໄດ້ດັງຂຶ້ນອີກເທື່ອໜຶ່ງຢູ່ຊັ້ນສອງ ແລະ ຊັດເຈນຂຶ້ນ ໂດຍບໍ່ຕ້ອງສົງໄສໄປເປັນຢ່າງອື່ນ ແລະ ແນ່ນອນ ທີ່ມາຂອງມັນກໍຄືຊັ້ນສອງ ຫ້ອງທີ່ໂຊມທີ່ສຸດ, ເຊິ່ງເຮັດໃຫ້ກິດຈະກຳຫຍັງຕ່າງໆທີ່ພວກເຮົາໄດ້ເຮັດໄດ້ຢຸດສະຫງັດໂດຍຄວາມມືດ ແລະ ຄວາມງຽບ ເຮັດໃຫ້ພວກເຮົາແນມເບິ່ງໜ້າກັນດ້ວຍຄວາມຄິດໃນໃຈວ່າ ພວກເຮົາເຈີຫຍັງແລ້ວ. ສ່ວນຕົວຂອງຂ້າພະເຈົ້າຄິດໃນໃຈວ່າ ບໍ່ມີຫຍັງເປັນຕາຢ້ານເລີຍ ເພາະເຮົາຢູ່ນຳກັນຫຼາຍຄົນ ແລະ ຕອນນັ້ນກໍເປັນຊ່ວງທີ່ກຳລັງຫ້າວ ຢາກຈະພິສູດສິ່ງທີ່ໃຜໆກໍຢ້ານ. ແຕ່ຄວາມຄິດດັ່ງກ່າວກໍໄດ້ປ່ຽນໄປ ເມື່ອສັງເກດເຫັນໃບໜ້າຂອງອ້າຍ ເອື້ອຍ ມີຄວາມໝົ່ນໝອງ, ມີຄວາມຢ້ານຕໍ່ສຽງດັ່ງກ່າວ. ຫຼັງຈາກນັ້ນ ພວກເຮົາກໍພາກັນອັດປະຕູ, ກຽມເຄື່ອງນອນ. ເມື່ອເຄື່ອງບ່ອນນອນແລ້ວຮຽບຮ້ອຍ, ພວກເຮົາກໍກຽມເຂົ້ານອນ ໂດຍທີ່ອ້າຍເຂີຍ ແລະ ເອື້ອຍພາກັນໄປນອນຢູ່ຫຼັງເຄົາເຕີ, ສ່ວນພວກເຮົາສອງຄົນອາສານອນຢູ່ທາງຜ່ານໜ້າເຄົາເຕີ ເພື່ອເກີດເຫດການຫຍັງຈະໄດ້ລຸກມາສ່ອງເບິ່ງໃຫ້ໄວທີ່ສຸດ. ແຕ່ໃນທີ່ສຸດ ສຽງດັ່ງກ່າວກໍໄດ້ກັບຄືນມາດັງອີກເທື່ອໜຶ່ງ ເປັນຄັ້ງທີສາມ ແລະ ມີທ່າທາງທີ່ຈະດັງແຮງຫຼາຍກວ່າເກົ່າ. ຂ້າພະເຈົ້າກັບຫຼານໄດ້ສະເດີດຕື່ນຂຶ້ນ, ແຕ່ອ້າຍເອື້ອຍພາກັນນອນໂດຍທີ່ບໍ່ຄິດຈະອອກມາ. ເມື່ອຕົກຢູ່ໃນສະຖານະການດັ່ງກ່າວ, ຂ້າພະເຈົ້າຄິດໃນໃຈວ່າຕ້ອງໄດ້ເຮັດຫຍັງຈັກຢ່າງ ເພື່ອທີ່ຈະເຮັດໃຫ້ສຽງດັ່ງກ່າວໄດ້ເຊົາລົບກວນພວກເຮົາ.